ສະບາຍດີທ່ານຜູ້ຊົມ, ມື້ນີ້ຈະມາສອນເຕັກນິກໃນການໃສ່ເອຟເຟັກໃຫ້ໄຟຕາລົດເນາະ ຫຼືເອີ້ນກັນວ່າໃສ່ໄຟຕາ ໄຟແສງສີເນາະ. ເຮົາຈະໃສ່ໃຫ້ມັນຄ້າຍກັບວ່າລົດຄັນນີ້ກຳລັງໃຕ້ຕາຢູ່, ກຳລັງແລ່ນໃນສະພາບທີ່ມືດ ຫຼືວ່າກຳລັງເປີດຕາໄວ້ຢູ່ເນາະ. ທຳອິດນີ້ເຮົາຈະໄປແຕ່ງສີໃຫ້ມັນສົມຈິງເຂົ້າໄປກ່ອນເນາະ, ໂດຍການໄປປັບສີໃຫ້ລົດຄັນນີ້ຢູ່ໃນສະພາບທີ່ອ້າວມືດກ່ອນ. ການແຕ່ງສີເນາະ, ການແຕ່ງສີສັນ ໂປຣແກຣມ Photoshop ໃຫ້ເຂົ້າຫາທີ່ນີ້ເນາະ Image ແລ້ວກໍ Adjustment ຕົວນີ້ ແລ້ວກໍມາຫາຕົວນີ້ເນາະ. Brightness Contrast ຕົວນີ້ ໄປຕາມຂັ້ນຕອນນີ້ເນາະ. ແລ້ວເຮົາກໍປັບໄດ້ຕາມຕ້ອງການນະ. ເວລາປັບສັງເກດທີ່ຮູບພາບ ເມື່ອໄດ້ຕາມຕ້ອງການແລ້ວ ເຮົາກໍເຊົາເນາະ, ກໍຈະປະມານນີ້ເນາະ. ແລ້ວກໍໂອເຄ Brightness ຄວາມມືດຄວາມສະຫວ່າງເນາະ, ປັບໄດ້ແລ້ວກໍໂອເຄ ໂອເຄເຂົ້າໄປ. ຫຼັງຈາກນັ້ນເຮົາໄປໃສ່ໄຟຕາໃຫ້ເນາະ, ໄປໃສ່ແສງໄຟໃຫ້ລົດຄັນນີ້ ໃຫ້ມັນຢູ່ໃນສະພາບເໝືອນວ່າກຳລັງເປີດຕາຢູ່ ໃຕ້ຕາຢູ່ເນາະ. ໃຫ້ເຂົ້າຫາຄຳວ່າ Filter ແລ້ວກໍ Render ນະ, ແລ້ວກໍເລື່ອນມາຫາຄຳວ່າ Lens Flare ນະ. ປຶບ Filter ນີ້ Render ແລ້ວກໍ Lens Flare. ໄປຕາມຂັ້ນຕອນນີ້ເນາະ. ເດ ເຮົາມາສັງເກດຮູບໜ້າຕ່າງນີ້ເນາະ, ເຮົາກໍໃຫ້ຈັບເມົາສ໌ ບາງເທື່ອມັນອາດຈະຢູ່ບໍ່ຕົງຈຸດທີ່ເຮົາຕ້ອງການເນາະ, ເຫັນບໍ່? ໄຟຕາມັນຢູ່ນີ້, ແຕ່ເຮົາຕ້ອງການຄືໃຫ້ມັນທັບກັບຕາລົດຕົວນີ້ນີ້ນະ. ດັ່ງນັ້ນເຮົາກໍໃຊ້ເມົາສ໌ນີ້ເຂົ້າໄປຄລິກໃສ່ ຈີ້ໃສ່ ນີ້ ໄດ້ຕາມຕ້ອງການນະ. ສ່ວນຈະໃຫ້ແສງໄຟຮຸ່ງແຈ້ງສ່ຳໃດ ເຮົາກໍປັບຢູ່ນີ້ໄດ້ເນາະ. ຖ້າມັນສູງໂພດ ເຮົາກໍເອົາລົງແດ່. ອັນນີ້ແມ່ນຮູບແບບຂອງແສງໄຟນະ. ເລືອກແບບໃດກໍໄດ້ ແລ້ວແຕ່ນະ. ເລືອກໄດ້ແລ້ວກໍໂອເຄໄປ. ບາດນີ້ເຮົາຈະໄດ້ເບື້ອງໜຶ່ງນະ, ຍັງອີກເບື້ອງໜຶ່ງກໍເຮັດຄືເກົ່າ Filter Render ແລ້ວກໍ Lens Flare ແລ້ວກໍບາດນີ້ເຮົາມາຄລິກໃສ່ຕາເບື້ອງຊ້າຍນີ້. ເຮົາຈະປ່ຽນຮູບແບບຢູ່ລຸ່ມນີ້ກໍໄດ້ ແລ້ວແຕ່ ຫຼືຈະໃຫ້ຄືກັນກໍແລ້ວແຕ່ນະ. ແລ້ວກໍປັບຂະໜາດຂອງແສງໄຟໄດ້ຕາມຕ້ອງການເລີຍ. ປັບໄດ້ແລ້ວກໍໂອເຄໄປເນາະ. ເດ ມາສັງເກດເບິ່ງວ່າ ເຮົາຈະໄດ້ຮູບພາບລົດເໝືອນວ່າກຳລັງໃຕ້ຕາຢູ່ນະ, ແຕ່ຈະເປັນຮູບພາບຕັດຕໍ່ ເຊິ່ງບໍ່ແມ່ນຮູບຖ່າຍຕົວຈິງນະ. ໂປຣແກຣມນີ້ສາມາດເຮັດໄດ້ເນາະ, ໂປຣແກຣມ Adobe Photoshop ເປັນໂປຣແກຣມຕັດຕໍ່ຮູບພາບທີ່ມີຊື່ສຽງ. ຫຼັງຈາກໄດ້ແລ້ວເນາະ ເຮົາກະບັນທຶກທຳມະດາ. ເຊິ່ງການບັນທຶກຮູບພາບຢູ່ໃນໂປຣແກຣມ Photoshop ກໍຄ້າຍກັບໂປຣແກຣມອື່ນເນາະ, ເຮົາກໍເຂົ້າຫາໄຟລ໌ ແລ້ວກໍເຊບແອັດ. ເຊບແອັດເນາະ ນີ້ ເຮົາກໍເລືອກຈຸດທີ່ຮູບເຮົາຈະໄປຢູ່ນະ ແລ້ວກໍພິມຊື່ລົດເຂົ້າໄປນະ. ສຳຄັນທີ່ຫ້ອງຟໍແມັດນີ້ເນາະ, ຖ້າເຮົາຕ້ອງການໃຫ້ເປັນຮູບ ກໍໃຫ້ເລືອກເປັນເຈເປັກ ແຕ່ຖ້າຍັງໃຫ້ເປັນໄຟລ໌ທີ່ຕ້ອງການແກ້ໄຂຢູ່ ຍັງຕ້ອງການແກ້ໄຂຢູ່ ກໍໃຫ້ເລືອກເປັນພີດີເອັຟເນາະ ຫຼືວ່າພີດີດີນີ້. ຖ້າເຮົາເລືອກຟໍແມັດແບບນີ້ ເວລາເຮົາເປີດ ມັນຈະເຂົ້າມາສູ່ຂັ້ນຕອນແກ້ໄຂຕໍ່ໄປ. ແຕ່ຖ້າຕ້ອງການໃຫ້ເປັນຮູບ ກໍໃຫ້ເລືອກເຈເປັກ ໃຫ້ມັນອັດເປັນຮູບໄປເລີຍນະ ແລ້ວກໍກົດປຸ່ມເຊບ. ມາຮອດຈຸດນີ້ ນີ້ເນາະ ມັນບອກວ່າ small file large file. ທີ່ຈຸດນີ້ເຮົາຈະດຶງນະ ເຮົາຈະດຶງໄປທາງຂວາໃຫ້ມັນສຸດເລີຍ ເພື່ອໃຫ້ເວລາໄປເປີດເປັນຮູບໃຫຍ່ນີ້ ມັນຈະບໍ່ແຕກນະ ແລ້ວກໍໂອເຄໄປ. ຕອນນີ້ເຮົາໄດ້ລະ ເຮົາກໍປິດໂປຣແກຣມທຳມະດານະ ແລ້ວກໍມາສັງເກດເບິ່ງຮູບຂອງເຮົາທີ່ໜ້າຈໍນີ້ນະ. ນີ້ ຕອນນີ້ເຮົາໄດ້ຮູບທີ່ລົດກຳລັງໄຕ້ຕາຢູ່. ໄດ້ແລ້ວເນາະ ກໍປະມານນີ້ ການໃສ່ໄຟຕາໃຫ້ລົດນະ. ຂໍຂອບໃຈທີ່ຕິດຕາມຊົມວິດີໂອ ຂໍຂອບໃຈ.